ທັບພີ ໃຜມາຮາວີ ກໍພລີຊີບຢ່າງສະສາຍ ເລືອດທະຫານ ປາບມານແກ້ວແດງບຸນຊາ ລັດທິອຸບາ ສະບາຍດີພີ່ນ້ອງຊາວລາວທຸກຄົນ ທີ່ຍັງຕິດຕາມຕິດຊົມລາຍການຂອງສາມເຫຼົ່າທັບທະຫານກ້າ ຫຼືວ່າເປັນລາຍການຂອງ Free Lao Government ທີ່ພວກເຮົາໄດ້ດຳເນີນການມາເຂົ້າ 9 ປີກວ່າໆ ພີ່ນ້ອງ ເພື່ອລົນນະລົງເຖິງພໍ່ແມ່ພີ່ນ້ອງປະຊາຊົນຄົນລາວ ໃຫ້ເຂົ້າໃຈເຖິງຄວາມຮັກຊາດ ຮັກແຜ່ນດິນເກີດຂອງພວກເຮົາ. ມື້ນີ້ຂ້າພະເຈົ້າຈະເວົ້າຄືນ ເລົ່າເລື່ອງເກົ່າໆ ເຫດການທີ່ເຮັດໃຫ້ປະເທດລາວລົ້ມສະຫຼາຍ ຫຼືວ່າລາຊະອານາຈັກລາວລົ້ມສະຫຼາຍ. ຫຼາຍຄົນກໍຮູ້ ຜູ້ໃດຮູ້ແລ້ວກໍແລ້ວໄປ ຜູ້ໃດບໍ່ຮູ້ກໍໃຫ້ນຳເອົາໄປເວົ້າສູ່ກັນຟັງຕື່ມເນາະ. ມັນກໍມີຫຼາຍຊ່ອງ ຫຼາຍຄົນ ຫຼາຍບຸກຄະລາກອນທີ່ເພິ່ນອອກມາເວົ້າອະທິບາຍໃຫ້ພວກເຮົາລູກຫຼານຄົນລາວໄດ້ຄິດເຖິງບັນພະບຸລຸດລາວຂອງພວກເຮົາ ຄິດເຖິງເບື້ອງເກົ່າເບື້ອງຫຼັງ ກ່ອນຈະມີລັດທິຄອມມູນິດເຂົ້າມາປົກຄອງ ວ່າແຜ່ນດິນລາວເປັນແຜ່ນດິນທີ່ອຸດົມສົມບູນ ຢູ່ກັນແບບສະໝານສາມັກຄີ ຢູ່ກັນແບບມີສັນຕິພາບ ທຸກຄົນມີສິດເທົ່າທຽມກັນ ແມ້ແຕ່ລັດຖະບານ ລົງມາຮອດປະຊາຊົນ ມີສິດເທົ່າທຽມກັນເນາະ. ມື້ນີ້ ແຕ່ດຽວນີ້ ປະເທດລາວນີ້ບໍ່ມີສິດເທົ່າທຽມກັນແລ້ວ. ຜູ້ທຸກກໍຢູ່ຕາມທຸກ ຫ້າມອອກມາຕ້ອງຕິຄັດຄ້ານນະໂຍບາຍຂອງລັດຖະບານ. ຖ້າຜູ້ໃດຫາກຂັດຂືນ ຜູ້ນັ້ນກໍຈະຕ້ອງຖືກຈັບກຸມ ແລະ ກໍສົ່ງໄປດັດສ້າງ. ຖ້າຮ້າຍແຮງໄປກວ່ານັ້ນ ກໍເອົາໄປປະຫານຊີວິດ ຫຼືວ່າທໍລະມານຈົນກວ່າຕາຍຄາຄຸກ. ອັນນີ້ຄືເຫດການທີ່ມັນເກີດຂຶ້ນຢູ່ໃນລາວຕັ້ງແຕ່ 1975 ຈົນເຖິງປັດຈຸບັນນີ້. ພວກເຮົາຈຶ່ງຢາກປັບປຸງ ແລະ ແກ້ໄຂ ຢາກປ່ຽນແປງ ຢາກຂັບໄລ່ລະບອບຜະເດັດການນີ້ອອກຈາກແຜ່ນດິນລາວ ແລະ ນຳເອົາລະບອບທີ່ມີຄວາມຍຸຕິທຳ, ລະບອບທີ່ມີຄວາມເປັນທຳ ຄືລະບອບເສລີປະຊາທິປະໄຕ ຄືລະບອບລາຊະອານາຈັກລາວໃນເມື່ອກ່ອນ. ບັດນີ້ຂ້າພະເຈົ້າຈະເວົ້າເຖິງວ່າ ເປັນຫຍັງລາຊະອານາຈັກລາວຈຶ່ງລົ້ມສະຫຼາຍ. ເຫດຜົນມາຈາກໃສ? ໃຜເປັນຜູ້ເລີ່ມກ່ອນ ແລະ ແມ່ນໃຜເປັນຜູ້ທຳລາຍສັນຕິພາບຂອງລາວ? ແມ່ນໃຜທຳລາຍຄວາມເປັນຊາດລາວ? ພີ່ນ້ອງຟັງໄປນຳກັນເນາະ. ຂອບໃຈນຳທຸກສຽງທຸກສາຍທີ່ຄອມເມັນເຂົ້າມາເນາະ, ຄອມເມັນເຂົ້າມາຫຼາຍໆທ່ານ ກໍມີຄວາມພາກພູມໃຈກັບພວກເຮົາ ທີ່ພວກເຮົາຍັງມີຄວາມພະຍາຍາມຕໍ່ສູ້ເພື່ອປົກປ້ອງຊາດ ປົກປ້ອງແຜ່ນດິນໄວ້ໃຫ້ລູກຫຼານຄົນລາວໄດ້ຢູ່ກັນແບບສຸກສະບາຍ, ຢູ່ກັນແບບຄົນເປັນເຈົ້າຂອງແຜ່ນດິນ. ຫຼາຍຄົນກໍຍັງບໍ່ເຂົ້າໃຈ, ບາງຄົນກໍຍັງບໍ່ເຂົ້າໃຈ. ເຮົາກໍບໍ່ວ່າເພິ່ນ, ເພິ່ນບໍ່ເຂົ້າໃຈເຮົາກໍບໍ່ເປັນຫຍັງ. ເຮົາຈະເວົ້າແຕ່ກັບຜູ້ທີ່ເຂົ້າໃຈກັບເຮົາເທົ່ານັ້ນ. ຜູ້ໃດບໍ່ເຂົ້າໃຈ ເຮົາກໍບໍ່ຈຳເປັນຈະຕ້ອງໄປເວົ້າເຖິງເນາະ. ເຫດຜົນທີ່ວ່າລາວຂອງພວກເຮົາລົ້ມສະຫຼາຍ ມັນເລີ່ມຕົ້ນມາຈາກໃສ? ພວກທ່ານຜູ້ທີ່ເກີດກ່ອນ, ພວກທ່ານຜູ້ທີ່ຜ່ານຜ່າສົງຄາມມາກ່ອນ, ພວກທ່ານຜູ້ທີ່ເປັນຜູ້ທີ່ບຸກລຸກສັດຕູເພື່ອປົກປ້ອງແຜ່ນດິນ, ດ້ວຍເອົາຊີວິດອິນຊີເຂົ້າແລກເພື່ອປົກປ້ອງແຜ່ນດິນໃນເມື່ອກ່ອນ, ກ່ອນພວກພັກຄອມມູນິດຈະຍຶດອຳນາດໃນວັນທີ 2 ທັນວາ 1975 ເນາະ. ອັນນີ້ພວກເຮົາຜູ້ເກີດລຳຫຼັງນີ້ຂໍຂອບໃຈໃນຄວາມຮັກຊາດຂອງພວກທ່ານເນາະ. ແຕ່ຄວາມພະຍາຍາມຂອງພວກເຮົາ ມັນຢ່າງດຽວ ມັນກໍຈະບໍ່ສຳເລັດ. ຖ້າມີແຕ່ຄວາມພະຍາຍາມຊື່ໆ ໂດຍບໍ່ມີຄວາມສະຫຼາດ ມັນກໍບໍ່ສຳເລັດ. ປະເທດລາວຂອງພວກເຮົາຈຶ່ງຖືກສັດຕູເຂົ້າຄຸ້ມຄອງ, ປົກຄອງມາຈົນເຖິງເທົ່າທຸກວັນນີ້. ລາວເລີ່ມຕົ້ນມາຈາກໃສ? ໃຜເປັນຜູ້ຍຸຍົງໃຫ້ລາວຂອງພວກເຮົາແຕກຫັກກັນ? ພວກທ່ານກໍຊິພໍຊຶ້ງໆໄດ້ແລ້ວວ່າຂ້າພະເຈົ້າຈະເວົ້າເຖິງໃຜ. ແມ່ນໃຜເປັນຜູ້ທຳລາຍຊາດລາວ? ຂ້າພະເຈົ້າເຄີຍເວົ້າມາຫຼາຍໆຄັ້ງແລ້ວໃນຜ່ານໆມາ ແລະກໍຖືກຕ້ອງຕິມາຕະຫຼອດ. ຖືກເຈົ້າຖືກນາຍ ຖືກຜູ້ໃຫຍ່ໄມ້ສູງນີ້ຕ້ອງຕິມາຕະຫຼອດ ວ່າຂ້າພະເຈົ້າເປັນຄົນທີ່ບໍ່ມີບຸນຄຸນຕໍ່ຜູ້ໃຫຍ່ໄມ້ສູງ, ບໍ່ນັບຖືຜູ້ໃຫຍ່ໄມ້ສູງ. ຂ້າພະເຈົ້ານັບຖືຜູ້ໃຫຍ່ໄມ້ສູງ. ຂ້າພະເຈົ້ານັບຖືຄົນດີ. ຂ້າພະເຈົ້າສົ່ງເສີມຄົນດີ. ຂ້າພະເຈົ້າບູລະນະສັກສີຂອງຄົນດີ, ແຕ່ຂ້າພະເຈົ້າຈະບໍ່ບູລະນະສົ່ງເສີມຄົນຊົ່ວນະ. ໃນສະໄໝກ່ອນກໍມີຄົນຊົ່ວຢູ່ໃນລັດຖະບານ, ມັນຈຶ່ງເປັນປ່ອງຂາດໃຫ້ສັດຕູນັ້ນແຊກຊອດເຂົ້າມາ ເພື່ອເຈາະ ເພື່ອຈີ້ມໃຫ້ຄວາມສາມັກຄີໃນກອງທັບແຕກຫັກ. ແມ່ນບໍ່ພີ່ນ້ອງ? ຄັນບໍ່ມີຄົນຊົ່ວ ສັດຕູມັນກໍເຂົ້າມາບໍ່ໄດ້. ມັນຕ້ອງມີຄົນຊົ່ວຢູ່ໃນກອງທັບ ສັດຕູມັນຈຶ່ງເຂົ້າມາໄດ້, ເຂົ້າມາຍຸມາແຍ່, ໃສ່ຮ້າຍປ້າຍສີ, ຜູ້ຫົວອ່ອນກໍຫຼົງໄຫຼໄປນຳເຂົາ, ຄິດວ່າຈະໄດ້ໃຫຍ່ໄດ້ໂຕ, ແຕ່ສຸດທ້າຍໄປແລ້ວບໍ່ໄດ້ຫຍັງ, ແຕ່ກັບມາບໍ່ໄດ້, ໄປແລ້ວກັບເຂົ້າມາບໍ່ໄດ້. ຕ້ອງຮັບໃຊ້ພວກຄອມມູນິດຕະຫຼອດຊີວິດ, ເຂົ້າມາບໍ່ໄດ້. ຖືກຫຼອກໄປແລ້ວເຂົ້າມາບໍ່ໄດ້. ນີ້ແຫຼະຂ້າພະເຈົ້າວ່າ ຄົນລາວແຕ່ກ່ອນນັ້ນ ເປັນຄົນທີ່ຮັກຊາດແທ້, ເປັນຄົນທີ່ຢາກເຫັນຜົນປະໂຫຍດໃຫ້ແກ່ຊາດ, ໃຫ້ແກ່ປະຊາຊົນ, ໃຫ້ແກ່ແຜ່ນດິນ. ທຸກຄົນຕ້ອງການຢາກປົກປັກຮັກສາແຜ່ນດິນເກີດຂອງລາວ, ແຜ່ນດິນທອງຄຳຂອງຄົນລາວເຮົານີ້ ໄວ້ໃຫ້ຄົນລຸ້ນຫຼັງໄດ້ຢູ່ ໄດ້ອາໄສກັນ. ແຕ່ມັນມີມານ, ມັນມີຄົນສະຫຼາດກວ່ານັ້ນ, ມັນມີຄົນສະຫຼາດກວ່ານັ້ນ ທີ່ເຂົາຢາກໄດ້ແຜ່ນດິນລາວນັ້ນໄປເປັນຂອງເຂົາ, ກໍຄືແກວແດງ. ແກວແດງເຂົ້າໄປຢູ່ໃນປະເທດລາວຕັ້ງແຕ່ສະໄໝຝຣັ່ງອອກລ່າຫົວເມືອງຂຶ້ນ ແຖວແຫຼມອິນໂດຈີນ. ແຕ່ແມ່ນຝຣັ່ງເຂົ້າໄປ ລາວ, ຂະເໝນ, ພະມ້າ, ຫວຽດນາມ ໃນສາມປະເທດໃຫຍ່ໆ ສີ່ປະເທດໃຫຍ່ນີ້ ທີ່ຝຣັ່ງເຂົ້າໄປ. ປະເທດລາວເປັນປະເທດທີ່ດ້ອຍການສຶກສາໃນເມື່ອກ່ອນ. ໃນສະໄໝກ່ອນໆ 1920 1920 ປາຍ ປະເທດລາວເຮົາເປັນປະເທດທີ່ດ້ອຍການສຶກສາ. ຝຣັ່ງບໍ່ສາມາດຈະເຂົ້າມາປາກເວົ້າໂອ້ລົມກັບຄົນລາວໄດ້ເຂົ້າໃຈ, ກໍຕ້ອງອາໄສລ່າມ. ລ່າມເປັນໃຜ? ລ່າມກໍແມ່ນແກວ. ແກວໃນເມື່ອກ່ອນບໍ່ມີແກວເໜືອ, ບໍ່ມີແກວໃຕ້, ບໍ່ມີຫວຽດນາມເໜືອ ແລະກໍບໍ່ມີຫວຽດນາມໃຕ້, ເປັນແຜ່ນດິນຊາດດຽວກັນໃນເມື່ອກ່ອນ, ບໍ່ທັນໄດ້ແຍກແຜ່ນດິນ. ຕອນຝຣັ່ງເຂົ້າໄປລ່າຫົວເມືອງຂຶ້ນ, ຝຣັ່ງເສດຈຶ່ງນຳເອົາແກວເຂົ້າມາໃນລາວ, ມາເປັນນາຍຄົນລາວ, ມາສອນຄົນລາວ, ມາຝຶກຄົນລາວ ທຳງານໃຫ້ຝຣັ່ງເສດ. ເຂົ້າໃຈຈັ່ງຊັ້ນໃນເມື່ອກ່ອນ, ຊຶ່ງຝຣັ່ງເສດມອບອຳນາດເຕັມຮ້ອຍໃຫ້ຫວຽດນາມເປັນຜູ້ຄວບຄຸມ. ສະນັ້ນຫວຽດນາມຈຶ່ງໃຊ້ອຳນາດຜະເດັດການຂອງຫວຽດນາມນັ້ນ ບີບໜີບເຕັງຄົນງານລາວໃຫ້ທຳງານເຕັມທີ່ ເບິດຄືນເບິດວັນ ບໍ່ໄດ້ນອນເຕັມຊົ່ວໂມງ ຕ້ອງລຸກຂຶ້ນມາຂຸດດິນ ຂຸດຄຳ ຂຸດທອງໃນເມື່ອກ່ອນ. ໃນເມື່ອກ່ອນນະແມ່ນຂຸດຄຳ ຢູ່ໃນຝຣັ່ງ ຢູ່ໃນລາວ ໃນສະໄໝຝຣັ່ງເສດເຂົ້າໄປລ່າອານານິຄົມນັ້ນ ໂອເຄ ມີແຕ່ຄຳແຕ່ເງິນ ທີ່ຝຣັ່ງສັ່ງເອົາຄົນລາວນີ້ໄປຂຸດ. ຢ່າລືມວ່າໃນເມື່ອກ່ອນຄົນລາວບໍ່ໄດ້ມີຫຼາຍ ໃຫ້ເຂົ້າໃຈວ່າຄົນລາວບໍ່ໄດ້ມີຮອດ 3 ລ້ານໃນເມື່ອກ່ອນ. ໂອເຄ ເຮົາຕ້ອງໃຫ້ເຂົ້າໃຈ. ແຕ່ 3 ລ້ານເອົາມາຈາກໃສນັ້ນ ເປັນການທີ່ສຳນວນຊື່ໆວ່າລາວນີ້ມີ 3 ລ້ານ ແຕ່ຄວາມຈິງລາວເຮົາບໍ່ຮອດ 3 ລ້ານ. ໂອເຄ ຈຶ່ງເຮັດໃຫ້ຫວຽດນາມນັ້ນມີຄວາມຢາກໄດ້ ຢາກເອົາ ເພາະເຫັນກ້ອນເງິນກ້ອນຄຳ ບໍ່ເງິນບໍ່ຄຳຢູ່ໃຕ້ດິນໃນແຜ່ນດິນລາວ ມີຕົ້ນໄມ້ໃຫຍ່ໆໂຕໆ ມາກມາຍຫຼາຍແສນຫຼາຍລ້ານຕົ້ນ ມີຕັ້ງແຕ່ວັດຖຸອັນທີ່ມີຄຸນຄ່າທັງໝົດຢູ່ໃນລາວນັ້ນ ພີ່ນ້ອງ. ຫວຽດນາມເປັນຈັ່ງໃດໃນເມື່ອກ່ອນ? ຫວຽດນາມເປັນປະເທດທີ່ຂີ້ທຸກຂີ້ໄຮ້ ຫາເຂົ້າກິນບໍ່ມີ ພີ່ນ້ອງ ຫາໄມ້ຊິດັງຟືນກໍບໍ່ມີ ດັງໄຟກໍບໍ່ມີ ໃນເມື່ອກ່ອນນັ້ນ ແມ່ນຕ້ອງໄດ້ໄປເອົາເຟືອງມາ ແລ້ວກໍປັ້ນໃສ່ຂີ້ຄວາຍຂີ້ງົວ ແລ້ວກໍຄ່ອຍຈູດຄ່ອຍເຜົາກິນເທື່ອເລັກເທື່ອນ້ອຍ ພີ່ນ້ອງ. ຄວາມທຸກຂອງຫວຽດນາມໃນເມື່ອກ່ອນ. ລາວຂອງເຮົາເປັນປະເທດທີ່ອຸດົມສົມບູນ ຊຶ່ງຫວຽດນາມທຽບບໍ່ໄດ້ ແລະ ຫວຽດນາມເປັນປະເທດທີ່ໃຫຍ່ ມີພົນລະເມືອງຫຼາຍ ສິບຊາວເທົ່າຂອງຄົນລາວຂອງພວກເຮົາ. ສະນັ້ນຫວຽດນາມຕ້ອງດີ້ນລົນ ຕ້ອງດີ້ນລົນໃນເມື່ອກ່ອນ ເພື່ອຈະຫາທາງອອກຈາກຄວາມທຸກຍາກ ຈາກຄວາມອຶດຄວາມຫິວ ຈາກຄວາມຕາຍແຕ່ລະວັນ ແຕ່ລະວັນ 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 ຕາຍເປັນພັນສອງພັນຄົນແຕ່ລະວັນ ຕາຍອົດຕາຍຫິວ ພີ່ນ້ອງ. ຫວຽດນາມຈຶ່ງຫາທາງອອກ ຈະເຮັດວິທີໃດ ຫວຽດນາມຈຶ່ງຈະອອກຈາກຄວາມອົດຫິວ ອຶດຫິວໄດ້ ຈາກລຸ້ນຕໍ່ລຸ້ນຂອງເຂົາເຈົ້າມາ ຈົນມາເຖິງລຸ້ນໂຮຈິມິນ ມາເຖິງລຸ້ນໂຮຈິມິນ. ໂຮຈິມິນໄປຮຽນຢູ່ຝຣັ່ງເສດ ພ້ອມດຽວກັບລາຊະວົງລາວ ສະເດັດເຈົ້າສຸພານຸວົງ ສະເດັດເຈົ້າສຸວັນນະພູມາ ໄປຮຽນຢູ່ຝຣັ່ງເສດ ກໍໄປເຈີກັນຢູ່ໃນຝຣັ່ງເສດ ເປັນນັກຮຽນຕ່າງປະເທດ ນັກສຶກສາຕ່າງປະເທດ ເຈີກັນເຂົ້າໃຈກັນ ແຕ່ຄວາມສະຫຼາດບໍ່ຄືກັນ. ນີ້ແຫຼະ ຜູ້ໃຫຍ່ເພິ່ນຈຶ່ງຕ້ອງຕິຂ້າພະເຈົ້າວ່າ ຂ້າພະເຈົ້ານີ້ດູຖູກດູໝິ່ນບັນພະບຸລຸດລາວຂອງພວກເຮົາ. ຂ້າພະເຈົ້າບໍ່ໄດ້ດູຖູກ ຂ້າພະເຈົ້າເວົ້າຄວາມຈິງ ເລົ່າຄວາມຈິງ ເພື່ອບໍ່ຢາກໃຫ້ມັນຊ້ຳຮອຍຂຶ້ນມາໃນອະນາຄົດ. ລາວເຮົານີ້ 1000 ກວ່າປີແລ້ວ ລາວເຮົາຈະເລີນຢູ່ໝ່ອງໃດ? 1000 ກວ່າປີຜ່ານມາ ລາວເຮົາຈະເລີນຢູ່ໝ່ອງໃດ? ຂໍຖາມເບິ່ງ ລາວເຄີຍຈະເລີນບໍ່? ລາວເຄີຍຮຸ່ງເຄີຍເຮືອງບໍ່? ພີ່ນ້ອງ ຂ້າພະເຈົ້າມືນຕາເບິ່ງຂຶ້ນ ມືນຕາແນມໂລກຂຶ້ນມານີ້ ລາວຍັງທຸກຍາກຢູ່. ແຕ່ຂ້າພະເຈົ້າເກີດໃນຍຸກສົງຄາມ ຂ້າພະເຈົ້າຕິບໍ່ໄດ້ ເພາະວ່າຍຸກສົງຄາມ ພັດທະນາບໍ່ໄດ້. ແຕ່ຂ້າພະເຈົ້າເວົ້າຫຼັງຄືນໄປຫັ້ນອີກວ່າ ລາວເຮົາເຄີຍຈະເລີນບໍ່? 1000 ກວ່າປີແລ້ວ ຍັງບໍ່ມີ ຍັງບໍ່ໄດ້ຮອດເປີເຊັນໜຶ່ງຊ້ຳ ຄວາມຈະເລີນຂອງລາວທີ່ທຽບທຽມໃສ່ປະເທດເພື່ອນບ້ານ ບໍ່ໄດ້ 1 ເປີເຊັນຊ້ຳ. ນີ້ແຫຼະ ຂ້າພະເຈົ້າຈຶ່ງຢາກເວົ້າຂຶ້ນມາ ເຖິງຖ້າວ່າມັນຈະກ່າຍເກີນໄປຜູ້ໃຫຍ່ໄມ້ສູງ ຂ້າພະເຈົ້າກໍຕ້ອງຂໍໂທດ ເພາະເວົ້າເພື່ອກໍ່ ຕິເພື່ອກໍ່ ພີ່ນ້ອງ ບໍ່ແມ່ນຕິເພື່ອຢາກທຳລາຍ ຕິເພື່ອກໍ່ ຕິເພື່ອມີການປ່ຽນແປງ ຕິເພື່ອໃຫ້ລາວນີ້ມີຄວາມຄິດແບບປັນຍາຊົນ ບໍ່ຢາກໃຫ້ຄິດອິດສາບັງບຽດກັນ ເຈົ້າຂ້າຂ້ອຍ ຂ້ອຍຂ້າເຈົ້າ ຄືໃນຜ່ານໆມາ ແລະ ໃນປັດຈຸບັນນີ້ຄືກັນ. ປັດຈຸບັນນີ້ຄືລາວຄອມມູນິດ ລາວລັດຖະບານຄອມມູນິດນີ້ ຝ່າຍພັກຄອມມູນິດນີ້ ເຂົາກໍບໍ່ໄດ້ມັກຝ່າຍລາວຝ່າຍຂວາຄືພວກເຮົາ. ຖ້າເຂົາຂ້າໄດ້ ເຂົາກໍຕ້ອງຂ້າ. ຖ້າເຂົາທຳລາຍໄດ້ ເຂົາກໍຕ້ອງທຳລາຍ ພີ່ນ້ອງ. ແຕ່ຝ່າຍຂວານີ້ຂ້າເຂົາໄດ້ບໍ່? ບໍ່ຂ້າ. ຝ່າຍຂວານີ້ທຳລາຍເຂົາແບບເລືອດເຢັນໄດ້ບໍ່? ບໍ່ໄດ້. ເປັນຫຍັງວ່າຂ້າບໍ່ໄດ້? ເພາະວ່າມີຄວາມເປັນທຳຢູ່ໃນໃຈ ພີ່ນ້ອງ. ຂໍອະນຸຍາດ. ສະບາຍດີທ່ານແມ່ໂຂງ. ສະບາຍດີທ່ານດອກເຕີ ເຟີຣີ ສະບາຍດີ ຢູ່ດີມີແຮງບໍ່? ຢູ່ດີມີແຮງ ໂທຫາຫຼາຍ ໂອ້ ໂທຫາຢູ່ເດີ. ໂອ້ ໂອເຄ ໂອເຄ ຂໍໂທດຫຼາຍໆ ກະຂ້າພະເຈົ້າເອງກະມີທຸລະຫຼາຍ 2-3 ວັນທີ່ຜ່ານມານີ້ ສຸຂະພາບບໍ່ປານໃດເນາະ ກະຂໍຫາອອກມາຈາກໂຮງໝໍ ກະຂໍໂທດຂໍອະໄພພໍ່ແມ່ພີ່ນ້ອງ ແລ້ວກະຂ້າພະເຈົ້າແມ່ໂຂງ ສີສັດຕະນາກ ກະຂໍຮັກແພງພໍ່ແມ່ພີ່ນ້ອງນັ້ນຄືເກົ່າ. ກ່ອນຈະເຂົ້າລາຍການ ຂໍສະແດງຄວາມຮັກແພງໄປຍັງພໍ່ແມ່ພີ່ນ້ອງຊາວລາວເຮົາຢູ່ທົ່ວທຸກມຸມໂລກ ແລະ ລວມດ້ວຍທັງທ່ານທີ່ປຶກສາຄອບຄົວຂອງສາມເຫຼົ່າທະຫານ ແລະ ສະມາຊິກຂອງສາມເຫຼົ່າທະຫານກ້າທຸກໆທ່ານ.